ອນະຢູ່ນີ້ແຫຼະ ໃສ່ ຜົມຍ້ອຍລົງມາ ຜົມຍາວ ເຮີ້ຍ ໄປຕິດຕັງ ຍ່າງກາຍແລ້ວມາກັດຄຣອດຄຣອດຢູ່ ໂອ້ຍ ແມ່ນລະວະ ແຕ່ວ່າບໍ່ມັກນະ ນົກບໍ່ຢາກກິນນະ. ຄັກບໍ່? ທຸກຄົນສະບາຍດີຕອນແລງເນາະ ແລງມື້ນີ້ນີ້ເຮົາພາກັນມາຊອກເບິ່ງເຫື່ອໄອ້ອົ່ນທຸກຄົນເນາະ ກ່ອນຊິໄປອອກລ່າທຸກຄົນ. ມື້ໜ້າໂຕຊິເຂົ້າປ່າພວກນີ້ແຫຼະທຸກຄົນ ແຕ່ວ່າຄືຊິບໍ່ແມ່ນຢູ່ແຖວນີ້ດອກ ເຂົ້າໄປເລິກພຸ້ນນະທຸກຄົນເນາະ ເຂົ້າໄປໄກພຸ້ນ. ໄປເບິ່ງທາງນີ້ມັນທາງສຸດໜ້ອຍອົ່ນເນາະ. ຂ້ອຍເຫັນ ຂ້ອຍເບິ່ງນຳແຜນທີ່ຢູ່. ວ້າຍ ຄລິບທີສາມແລ້ວກໍເຫັນຕາອົ່ນຢູ່. ໄດ້ປາຢູ່ຫວາ? ບໍ່ ເຮົາບໍ່ໄດ້ຫາປານະ. ວ່າໄປສວນ ໄປເບິ່ງຄວາຍເບິ່ງງົວຫວາ? ເຫັນຢູ່ໄອ້ອົ່ນເຮືອເຈົ້ານະ. ຮະ? ເອີ ມາເບິ່ງເຮືອ ບໍ່ໄດ້ມາເບິ່ງເຮືອດົນລະ. ນີ້ ໄປເລາະປ່າເມື່ອກີ້. ເຫັນຫຼາຍອົ່ນວ່າ ເຮືອນະຢູ່ນີ້ແຫຼະ ແຕ່ວ່າຈັກນະບໍ່ຮູ້. ເຫັນເຮືອແລ້ວທຸກຄົນ. ຕອນນີ້ນີ້ກະແລງແລ້ວນະ ຍັງບໍ່ທັນກັບເຮືອນເທື່ອ. ລຽບຮ້ອຍລະ ມາເບິ່ງ ອາດຈະເປັນມື້ຮືເນາະ ມື້ອື່ນນີ້ ມື້ອື່ນບໍ່ໄດ້ເທື່ອບໍ່ ມື້ອື່ນນີ້ ມື້ຮືເນາະ. ເດ້ ລົດເຂົາຍັງຊິມັດກະແຈປານນີ້ ລົດເຈົ້າລະບໍ່ມັດອີ່ຫຍັງໄວ້ ສະຕາດໄປລະບຶ້ມໂລດເວີຍ. ລົດໄອ້ອົ່ນມາວາງນີ້ແຫຼະທຸກຄົນ ສອງມື້ຊິວະ ສາມມື້ວະ ສາມມື້ ເຫັນອັນນະ ເຫັນ ສາມມື້ສອງຄືນ ຮອຍລົດກໍເຫັນຢູ່ວະ. ເອົາໄປວັດ ມີລົດຂີ່ ໄອ້ອົ່ນ ໄດ້ຂີ່ມານຳ ໄອ້ອົ່ນມາຈອດຕົວນີ້ແຫຼະ ໄອ້ອົ່ນມາຈອດຕົວນີ້ແຫຼະ ເຂົາວ່າລັກທຸກຄົນເດ້. ລົດເສຍເລີຍ ຈອດໄວ້ສາມມື້ເອີຍ ເສຍບໍ່ເສຍກໍໄດ້ ແຕ່ວ່າລົດຫັ້ນກະແຈບໍ່ຕ້ອງສຽບນະ ຕິດຈັກລະໄປເລີຍ ບໍ່ຫຼິ້ນລະບົບກະແຈນະທຸກຄົນ. ຢູ່ໃນນີ້ກໍມີນົກກໍ ຢູ່ໃນນີ້ກໍມີຕົວນົກ ຈັກໂຕລະ ສີ່ຫ້າໂຕເນາະ ໄອ້ອົ່ນເນາະ ກາຍຫວາ. ດຽວຊິຂຶ້ນໄປເບິ່ງຈັກໜ້ອຍໜຶ່ງບໍ່. ເຂົ້າມານຳພານທຸກຄົນເດ້ ນົກກໍໄດ້ ອົ່ນກໍໄດ້. ໂທ ໝານແທ້ມື້ນີ້. ຕອນນີ້ບໍ່ແມ່ນຫຍັງໃດທຸກຄົນເນາະ ນັ່ງຖ້າຢາມນົກອີກ ຖ້າຄ້າຍຄ່ຳໆໜ້ອຍໜຶ່ງເນາະ ໄອ້ອົ່ນເນາະ. ໄປຢາມມື້ໜຶ່ງ ໄປຢາມຮອບນີ້ແລ້ວກໍກູ້ເລີຍຕິ. ແມ່ນແຫຼະ ໄປຢາມຮອບນີ້ແລ້ວກໍກູ້ຕັງເລີຍ. ຕອນນີ້ກໍຄືຖ້າມັນຊ່ວງຕາເວັນຕົກດິນໜ້ອຍໜຶ່ງເນາະທຸກຄົນ ຈັ່ງຊິໄປ. ສົມຄວນຢູ່ເນາະ. ປາແຊດ ໃສ່ທີ່ເດືອນ ປາແຊດຫວາ? ເຂົາກໍໄປໃສ່ຫວາ? ຄືຊິບໍ່ເຫຼືອດອກຂ້ອຍວ່າ. ກໍໄປ ອັນ ເຄີຍສັກວ່າຢູ່ຫັ້ນປານບຸນວ່າຊັ້ນ ຄົນບໍ່ຄົນຫຼາຍນະ ປາແຊດຫັ້ນນະ. ໂອ້ ອັນນັ້ນເຂົາໄປຫຼິ້ນຕະຫຼອດນະ ແຕ່ພວກໄປຫາ ໄປຫຼິ້ນປາແຊດຈະໄດ້ເຈີອັນນະ ເຈີໄອ້ອາຊີຕະຫຼອດ. ໝ່ອງອັນນະ ໝ່ອງເຈົ້າວ່ານະ ຢູ່ອັນນັ້ນນະ ເລົ່າປະສົບການດູເປັນຈັ່ງໃດ? ຢູ່ໃສ? ໝ່ອງເຈົ້າວ່າຂວັນອັນນະ ບ່ອນເຮົາໄປກິນລະກົງກັນຂ້າມກັນຫັ້ນນະ ເຄີຍໄປນອນນະ. ເຈົ້າໄປນອນປ່າ ເຈົ້າກໍເຄີຍເຈີຜີບໍ່ແທ້ເດ້? ເຈີແທ້ໆ ບໍ່ເຈີກໍມີແຕ່ຊຸດໜຶ່ງ ຄົນໄປນອນແບບຄືຝັນເດ້ ຄືແບບບໍ່ ຄືຝັນຄືບໍ່ຝັນນີ້ແຫຼະ ໄປນອນຜູ້ດຽວຢູ່ຫີນກາງນ້ຳມັນ. ບ່ອນເຈົ້າເວົ້າຫັ້ນຫວາ? ບໍ່ ຢູ່ບ່ອນທາງເທິງພີ້ ບ່ອນເວົ້າຫັ້ນ ມີແຕ່ເຂົາໄປນອນ ສ່ວນຫຼາຍມີແຕ່ຜູ້ໃດໄປນອນ ແລ້ວນອນແລ້ວເຂົາປົບມາ ຂ້ອຍບໍ່ສູ້ ນອນແລ້ວນອນບໍ່ໄດ້ຊິຫວາ? ນອນແລ້ວມັນຝັນເດ້ ມັນຄືວ່າມີໄດ້ມາຫາຢູ່ຕະຫຼອດ ແລ້ວເຂົາບໍ່ນອນບໍ່ໄດ້. ຢູ່ບ່ອນນັ້ນຂ້ອຍມີແຕ່ເທື່ອດຽວ ໄປນອນປ່າວ່າ. ເປັນຈັ່ງໃດສະຖານະການຕອນນັ້ນ? ໂອ້ຍ ກໍເວົ້າຫີນ ບ່ອນເຈົ້ານອນປົກກະຕິຫັ້ນຫວາ? ບໍ່ ຫີນກາງນ້ຳຢູ່ເທິງພີ້ ເຂົາຕີມອງຂຶ້ນໄປ ໄປລະໄປນອນຢູ່ຫີນກາງນ້ຳນະ. ຢູ່ກາງນ້ຳເລີຍ ພາຍນ້ຳແບບ ມັນມີຫີນ ຫີນແບບຫວິດນ້ຳແລ້ວເຮືອໄປເສີດລະ ຂ້ອຍລະໄປເຮັດເງີບແບບເອົາຜ້າຫົ່ມມຸງ ແບບເພື່ອກຸມລຸກກັນລະ ເບິ່ງມັນກົ້ມ ແບບຄືມັນກົ້ມຢູ່ເທິງຜ້າຫົ່ມ ມັນຂຶ້ນຜ້າຫົ່ມໄດ້ແນວໃດວະ ຂຶ້ນນັ້ນແບບເງີບຜ້າຫົ່ມ ແບບຜົມ ແບບນະ ຜົມຍ້ອຍລົງມາ ຜົມຍາວ. ອຸ້ມລູກຈົນວ່າເຫື່ອສະມາ ໂອ້ ບໍ່ຮູ້ແນວຊິເຮັດ ກໍຊິໄປທາງອື່ນກໍບໍ່ຮູ້ ບໍ່ຮູ້ຊິໄປກໍ ໂອ້ຍ ໄປຊອກຟືນມາຫຼາຍແລ້ວ ບາດນີ້ດັງມັນລຸກໆ ເອົາ ມັນກວ້າງຫວາຢູ່ຫັ້ນ? ກໍບໍ່ກວ້າງ ຫີນກາງນ້ຳ. ຈັກໂມງຕອນນັ້ນ? ປະມານ 1 ໂມງນີ້ແຫຼະ. ເຈົ້າກໍນອນຕໍ່ອີກ? ບໍ່ຮູ້ວ່າມັນແທ້ ແມ່ນແທ້ບໍ່ ຫຼືບໍ່ແມ່ນຊີ້ຫວາ? ໂອ້ ມັນບອກ ມັນແບບວ່າ ຂ້ອຍກຸມລຸກໆຢູ່ຫັ້ນ ມັນກໍກົ້ມ ມັນວ່າຈະບອກຂ້ອຍວ່າ ແມ່ເອີຍ ໄປ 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 ມັນຊິດຶງຂ້ອຍ ຄືມັນຢື້ໃສ່ຂ້ອຍແບບວ່າຊິດຶງຂ້ອຍລົງນ້ຳຫັ້ນນະ. ນອນຢູ່ຫີນກາງນ້ຳເນາະ. ເວົ້າພາສາລາວນີ້ຫວາ? ເວົ້າພາສາລາວນີ້ແຫຼະ. ແບບນີ້ເດ້ ໄປ ໄປ ລົງໄປໃນນ້ຳຊີ້ຫວາ? ໄປນຳແມ່ ໄປນຳແມ່ ມັນຊວນ ຂ້ອຍໄປ ຂ້ອຍບໍ່ໄປ ດິນ ແລ້ວກໍລຸກຈົນເຫື່ອແຕກເຫື່ອແຕນ ຊວນລົງນ້ຳ. ໂທ້ ເກືອບໄປເປັນຫົວເນາະ. ຂ້ອຍກໍບໍ່ນັ້ນແຫຼະ. ເອົ້າ ບ່ອນເຈົ້ານອນອັນນັ້ນກໍແຄມນ້ຳຕົວະ ບ່ອນເຈົ້າຕູບເຈົ້າກໍໄດ້. ມັນແຄມ ແຕ່ມັນບໍ່ໄດ້ເປັນຫີນກາງ ຢູ່ກາງນ້ຳ. ຢູ່ແຖວໆໃດ? ຢູ່ທາງເທິງພີ້ເດ້ ຢູ່ທາງບ່ອນເຈົ້າວ່າທາງຍອດມັນວ່າຫັ້ນນະ. ເຈົ້າໄປຝັ່ງນັ້ນ? ໄປທາງເທິງ ອັນນັ້ນເຂົາເອີ້ນທາງຍອດນ້ຳແດ່ນະ. ຍອດນ້ຳ. ທາງບ່ອນເຈົ້າຢູ່ເຂົາເຈົ້າເອີ້ນອິນເທັກຊີ້ຫວາ? ທາງນັ້ນລະແມ່ນທາງອັນນັ້ນທາງແດມຊາຍ ເຂົາເອີ້ນແດມແບບເຂົາຕັນສັນເຂື່ອນຢູ່ພຸ້ນເດ້. ທາງບ່ອນລະບາຍນ້ຳຕົວນັ້ນ. ອິນເທັກ ບ່ອນເຮົາໄປເມື່ອກີ້ນີ້ຫັ້ນ. ວ່າອິນເທັກ ບ່ອນເຮົາໄປເມື່ອກີ້ນີ້ຫັ້ນ. ທາງພຸ້ນລະເຂົາເອີ້ນແດມຊາຍ ບ່ອນນັ້ນໄປເຫັນສັນຄູໂຕເຂົາຕັນນ້ຳຫັ້ນນະ. ຢາມນົກອີກທຸກຄົນ ບ່ອນເຂົາໃສ່ດຸໂພດເນາະ ບ່ອນເຮົາມາໃສ່ເນາະ ແຕ່ອ້ນວ່າ ຄັນວ່າບ່ອນທີ່ວ່າຄົນບໍ່ຄ່ອຍມາໃສ່ຫັ້ນນະ ເຮົາຍ່າງຢາມນະທຸກຄົນ ກັບໄປກັບມາເນາະ ບໍ່ຕ້ອງໄດ້ໄປໄກເນາະ. ພຸ້ນ ຫາແນວກິນແລ້ວເລີ່ມຫິວແລ້ວບໍ່ຫັ້ນ ໜໍ່ເລົາອະ. ອ້ນເລີ່ມຫາແນວກິນລະ. ໂອ້ ເດອ້ນ ເກືອແປ້ງນົວນະ ເອົາໄໝ. ໂອ້ ຂຸດໄປຂຸດມານີ້ບໍ່ຕ້ອງຍາກເນາະ. ເກືອກໍມີລະ ເອົາໃຫ້ເລີຍ. ນີ້ ມີເກືອໃຫ້ພ້ອມ ແຕ່ມາຫຼິ້ນປາ. ເອົາ ຜູ້ໃດມາກໍກິນ ບໍ່ມີເກືອກໍເອົາແບ່ງກັນໄປກິນ. ຈະໄດ້ ລົງລຸ່ມ ຄົນໃສ່ຫຼາຍ. ທີ່ເບາະ ບໍ່ມັກ ຮະ ມັນຄົນໃສ່ຫຼາຍ. ຕົ້ນໄມ້ປ່າໄມ້. ກູແຫຼະ ຮະ ຂ້ອຍຢູ່ນີ້ຖ້າໄດ້ຊັ້ນເດີ. ລົງໄປກໍລົງໄປຍາກກໍລະ ແຕ່ຕັງໂຕນີ້ສີດຳຈົນຊິບໍ່ເຫັນແລ້ວເນາະ. ສ່ວນຊິກູ້ແລ້ວບໍ່ແມ່ນທຳມະດາ. ກູ້ງ່າຍຢູ່ເດ້ລະ ເຂົາເອີ້ນວ່າສ່ວນຊິກູ້ແລ້ວບໍ່ແມ່ນທຳມະດາວ່າຊັ້ນເດ້ ກູ້ງ່າຍໆໜຶ່ງ. ບັດໄດ້ແຕ່ແຖວທາງລຸ່ມຫັ້ນເນາະ. ອັນນີ້ກໍໄດ້ນົກນ້ອຍອັນໜ້ອຍໜຶ່ງເນາະ. ອັນຢູ່ພຸ້ນເຂົາບໍ່ໄດ້ໃສ່ເດ້ ຢູ່ນີ້ເຂົາໃສ່ແລ້ວມັນລັກ. ໄດ້ແຕ່ໂຕຢູ່ແຈລຸ່ມພຸ້ນນະທຸກຄົນ ແຖວນີ້ບໍ່ໄດ້ເລີຍ. ເປັນນຳຄົນມາໃສ່ດຸໂພດ. ຕິດຢູ່ຫວາ? ເວລາຢູ່ນີ້ທຸກຄົນ ລົງໄປມັນກໍຍາກເນາະ ພຸ້ນນະ ບັນຍາກາດກຳລັງດີເລີຍ. ຮະ? ອັນໃດ? ຕົວໜຶ່ງຫວາ? ຮະ ດີກວ່າບໍ່ໄດ້. ມີແຕ່ຂົນແມ່ນບໍ່? ນົກມັນຖອດຂົນເປັນຫວາ? ໂອ້ ໄດ້ອີກໜ່ວຍເນາະ. ໂອ້ ນ້ອງ 10 ໂຕຢູ່ເດ້ເນາະ 10 ຢູ່ຫວາ? ແປດເກົ້າໂຕ ໄດ້ອີກສາມ. ເມື່ອກີ້ນີ້ຂ້ອຍນັບໃສ່ຈັກໂຕ? ຮະ? ຕອນນັ້ນນະ ນັບ ພໍດີເກົ້າຫວາ? ເອີ ພໍດີເກົ້າໂຕ ບໍ່ຮອດ 10 ໂຕ. ຢ່າ ມີແນວພູມໃຈແລ້ວນີ້. ໂອ້ ເອົາເສື້ອນີ້ ນີ້ມັດເສື້ອນີ້ບໍ່ໄດ້ຫວາ? ອັນໃດ? ໂຕ ກໍລອງເບິ່ງເອີຍ ຢາກລອງ. ເອົາມັດໃສ່ ມັດຢູ່ເດີ ເອົາຂວດອອກ. ມັນຊິຢູ່ບ່ອນເກົ່າໃຫ້ເຮົາບໍ່ລະ? ໂອ້ຍ ພໍ່ກູນີ້ໄປສົ່ງໄຂ່ແລ້ວບໍ່? ລົດສົ່ງໄຂ່ທຸກຄົນ. ໄປອ້າງອູ່ບາດໜຶ່ງກ່ອນເດີ ໄປອ້າງອູ່ບາດໜຶ່ງກ່ອນ. ຊວນອູ່ໄປກິນ. ໂອ້ຍ ຮອດແລ້ວທຸກຄົນ. ຢ່າວ່າຊັ້ນວ່າຊີ້ທຸກຄົນເນາະ ຄືເກົ່າເນາະ ງົດດຣາມາ. ມາເບິ່ງດູ ອັນນີ້ໝານຢູ່ຫວາ ອັນນີ້ນີ້ ບໍ່ເປັນກິນແນ່ເນາະ. ໂຕເທົ່າໃດປະມານນີ້? ໂທ້ ຫົກເຈັດແສນບໍ່ຫຼຸດ ປະມານ 700,000. ຄືເປັນຕາໝານຢູ່ຫວາ ໂອ້ ຊ່ຳນີ້. ໄປແລ້ວກັດ ໄປແລ້ວກັດກະລົດກະລົດຢູ່. ລອງເອົາ ລອງສັ່ງບໍ່? ຮະ? ຖາມຢູ່ເມືອງຫຼົງໂຕນີ້ ເຮີ້ຍ ຄູ່ໜຶ່ງກໍຊື້ມາລ້ຽງລະ 600,000 ວ່າຊັ້ນ. ໄປຕິດຕັງ ຍ່າງກາຍແລ້ວວ່າກັດຄລອດຄລອດຢູ່. ໂອ້ຍ ແມ່ນລະວ່າ 700,000 ນະເຂົາຂາຍ. ໂຕ້ ໂອ້ຍ ໂຕ້ ເຈົ້າກໍຊິໄປກິນຫວາ? ໂອ້ ບໍ່ເລິກ. ຢ່າງນີ້ມັນເຂົ້າໃໝ່ ມາຫາຢູ່ໃໝ່ນະ. ເອີ ເຂົ້າບໍ່ເລິກ. ຫຶ? ເຮັດອັນນີ້ ເຮັດແປ້ງເອີຍ. ແຕ່ເອົາຊິງມາສັ່ງເບິ່ງດູ. ມັນເປັນວິຖີຊີວິດເດີທຸກຄົນເດີ. ແຕ່ໄດ້ບາງຄົນ ຍາມນີ້ມັນກໍບໍ່ຄ່ອຍຢູ່ເລິກແລ້ວເນາະ ບໍ່ຄືຍາມມັນນັ້ນເນາະ. ນົກ ໄປຕິດ ກະໄປເບິ່ງເຮືອຊິກ່ອນນີ້. ໄປເບິ່ງເຮືອ ໄປເບິ່ງເຮືອ ໄປເບິ່ງເຮືອແລ້ວໄປຕິດ ໄອ້ໂອດລະຊວນໄປຕິດຕັງ. ຕິດນົກເຂົາຕິດລະ ຕິດຈົນວ່າບ່ອນເກົ່າບ່ອນໃໝ່ ຫ້ວຍຄັນຈີນນີ້ນະ. ອ່ະ ສັ່ງ ມັນ ໂອ້ ຍາກບໍ່? ຫ້ວຍອັນລັກສັນຍານເຈົ້າບໍ່ຮູ້ຫວາ? ເດີ ເຈົ້າຈັບມັນຊິອັນນັ້ນ. ບໍ່ ໄອ້ໂອດ ໂອ້ ຫ້ວຍອັນຢູ່ລັກສັນຍານເຈົ້າບໍ່ຮູ້ຫວາ? ໂອ້ ຄັກເລີຍວ່ະ. ນັ້ນ ເອີ ຄັກບໍ່? ເຈົ້າຄັກບໍ່? ເຈົ້ານະຄັກບໍ່ເຈົ້າວ່າ? ເຈົ້າຄັກບໍ່ລະເຈົ້ານະ? ເອີ ຄັກຢູ່. ໂອ້ຍ ເບິ່ງເອົາຕົວມາໝຽວ ໂອ້ຍ ຕາຢ້ານເດ້. ດຽວລອງເອົາໄປສັ່ງເບິ່ງ. ເອົາຕົວມາໝຽວ. ແມວລະບໍ່ນີ້? ໂລ 5 ໂລ 6 ນີ້ບໍ່ຫຼຸດເລີຍ. ໂລປາຍແລ້ວ. ໂລ 5 ໂລ 6 ນີ້ແຫຼະ. ລອງເບິ່ງ ດຽວບໍ່ໄດ້ຖ່າຍນະທຸກຄົນເນາະ ໂຕສັ່ງນີ້. ແຕ່ວ່າໝານໂພດຫັ້ນນະ ໄປຕິດຕັງຊື່ ໄປເບິ່ງເຮືອຊື່ນະ. ໄດ້ໂມນະໂມວ່າ ຢ້ຽມເບິ່ງເຮືອ ໄປຢ້ຽມເບິ່ງເຮືອຊື່ກໍໄດ້ຮອດອົ້ນພຸ້ນນະ. ໄປເບິ່ງສາວນ້ອຍບາດນີ້ ໄປເບິ່ງສີໜ້າສາວນ້ອຍຊິວ່າຈັ່ງໃດ. ໂອ້ຍ ໄດ້ມາກໍໄດ້ອ້າງກ່ອນເນາະ ອ້າງພໍເປັນພິທີກ່ອນເນາະ. ເສຍບອຍຍັງລໍເຕະຕໍ່ຢູ່. ໂອ້ ເສຍດາຍລືມຕົວດ້ວງຫັ້ນເນາະ. ເຮືອນໄລໂອນແລ້ວ. ໂອ້ ໄດ້ນົກແຕ່ສີ່ຫ້າໂຕ ໄດ້ແປດເກົ້າໂຕໜຶ່ງ ແຕ່ວ່າບໍ່ມັກນະ ນົກບໍ່ຢາກກິນນະ. ໄດ້ໂຕໂອນພຸ້ນນະ. ຄັກບໍ່? ເຮັດແນວດຽວ. ໂອ້ ຂ້ອຍລົງທຶນ ເອົາສວນໄປ ລົງທຶນມາເອົາສຽມພຸ້ນນະ. ອໍ ຕາຍ. ນົກກໍໄດ້ກໍ ໄດ້ກິນແລ້ວ. ອັນນີ້ນະບຸນ ເອົາເນາະບຸນນີ້ນະ. ກໍດຽວເອົາ ບໍ່ເອົານົກວ່າຊັ້ນ. ຮະ? ໄປ ເອົາໄວ້ນີ້ກ່ອນຕົວະ ຊິມາກິນເລືອດແປງຢູ່ນະ ຊິມາກິນເລືອດແປງຢູ່ນະ. ໄວ້ເລືອດແປງຄັບນະ. ເຂົາບອກເພິ່ນມາກິນພີ້ເລີຍ. ຫັ້ນແຫຼະ ກໍຊິມາພີ້ແຫຼະ. ໂທ້ ຄຸ້ມຢູ່ເນາະ. ຄັ້ງແລກຂ້ອຍໄປກໍໄດ້ ໄປກະໝານເລີຍເວີຍ. ໄປລະໝານເລີຍເນາະ. ເຂົາໃສ່ຈົນວ່າໃສ່ຂຶ້ນກໍຮູ້ວ່າເຂົາໄປຖ່າຍເນາະ. ເອີຍ ບິນເອົານົກໄປຂາຍຕະຫຼາດ ເຕັມກາງທົ່ງຢາງຂຽວ. ອັນທີ່ໄດ້ນີ້ ບ່ອນເຂົາໃສ່ນີ້ບໍ່ໄດ້ເລີຍ ໄດ້ບ່ອນທີ່ເຂົາບໍ່ໃສ່ນີ້ນະ. ໃສ່ ໂຕນົກ ດຽວຊິໄປອາບນ້ຳກ່ອນ ອາບນ້ຳອາບທ່າກ່ອນ. ອຸ້ຍ ຍັງບໍ່ຕາຍ. ຫາກໍໄດ້ກໍມີ. ເອີຍ ໂອ້ ໄສ້ມັນປີ້ງອັນນີ້ຫວາ? ໂອ້ ບໍ່ເຄີຍ ເຮົາບໍ່ເຄີຍກິນ ເຮົາບໍ່ເຄີຍກິນແບບປີ້ງອັນນີ້ຈັກເທື່ອ ເຄີຍກິນແຕ່ ຂ້ອຍກໍບໍ່ເຄີຍຄືກັນ ຂ້ອຍບໍ່ເຄີຍກິນອ້ນນີ້. ປົກກະຕິທຳມະດາຂ້ອຍບໍ່ແມ່ນຂ້ອຍຫາຍ ເຂົາຊວນຂ້ອຍກິນ ຂ້ອຍກໍບໍ່ກິນເດ້. ໂຕ້ຍນີ້ອ້ນກໍບໍ່ກິນ ໜູກໍບໍ່ກິນ ອະໄລກໍບໍ່ກິນ. ຕົວເອງໄປໄດ້ລະ ເອີ ຢາກກິນຊີ້ນະ ໄດ້ພໍດີໜູ. ໂອ້ ເຮັດໄດ້ກິນນີ້ ປີ້ງ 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 ເລືອດແປງ. ນີ້ເລືອດແປງ ເບິ່ງເດີ ເບິ່ງເລືອດ ແດງ. ຖ່ານນີ້ຊິພໍບໍ່? ທັບ ໄດ້ຄືນໄປອີກ. ເອີ ໂຕ້ຍຄືນໄປ. ເອີ ໄປເອົາຖ່ານເດ້ ລະເອົາອັນກະທຽມມາເຮີເຄິ່ງໂລ. ເອີ ໄປໂຕ້ຍ ເອົາກະທຽມມາເຮີເຄິ່ງໂລເດ້. ຕຳອັນເອືອບແຊບຕຳເດ້ ຜູ້ຄຳ ເອືອບແບບໂຕເປັດນີ້ນະ ຮູ້ບໍ່? ເອີ ເອີ ຮູ້. ອັນກິນເຂີກໍບໍ່ມີກໍ. ເອີ ໂຕ້ຍເອົາເຮີ. ເອີ. ແມ່ນບໍ່ ເຈົ້າເຮັດບໍ່ຄັກປານໃດນະ ເອືອບແບບ ບັດເຄັມ ບັດເຄັມ ບັດເຄັມໂພດ. ເຮັດໂຕ້ຍເອືອບ ບັດ ເອືອບຄັກ ເອືອບ. ໂຕ້ຍ ອັນນີ້ມີນ້ຳມັນຫອຍບໍ່? ບໍ່ມີກໍ ບໍ່ມີ ດຽວໂຕ້ຍເອົາມາແຕ່ເຮືອນ ນ້ຳມັນຫອຍ. ນ້ຳມັນຫອຍ. ສັ່ງເຈັບກະເພາະນະ. ໃສ່ ມີຄົນອາບນ້ຳໝົດເລີຍ. ດຽວສະຜົມຫົວ ຄັກໆ ທຸກຄົນ. ບ່າວໂອນກັບສາວນ້ອຍວ່າຊິເຮັດອັນນັ້ນ ຊິເຮັດເລືອດແປງໂອນ. ກິນຄັ້ງແລກເດ້ນີ້ ອູ້ນີ້ ບໍ່ເຄີຍກິນຈັກເທື່ອ ບໍ່ເຄີຍກິນເລືອດແປງຫັ້ນນະ ເລືອດແປງໂອນຫັ້ນນະ. ອັນນີ້ເຄື່ອງໃນມັນ ຂົ້ວໃສ່ແຕ່ແປ້ງນົວ ເຮັດຄືເຮົາເລືອດແປງເປັດຫັ້ນນະ. ປ່ອຍມັນສຸກໆ. ໃຊ້ງານຄຸ້ມຂະໜາດເນາະ. ເອີ ຂອງສາວເອລະເອົາມາຕໍ່ເອົາ. ເອີ. ຂອງອັນນັ້ນລະມັນໄໝ້ລະມັນມາແປງ. ເປັນຕາແຊບຂະໜາດ. ເຈົ້າກິນບໍ່ສາວນ້ອຍ? ກິນເລືອດແປງ. ເຮົາບໍ່ເຄີຍກິນຈັກເທື່ອເລືອດແປງ. ບໍ່ໄດ້ກິນ ບໍ່ໄດ້ກິນນະ ກໍບໍ່ສູ້ໄດ້ກິນ. ນີ້. ອ້າວ ທຸກຄົນເນາະ ຕອນນີ້ນີ້ກະມາຕຳເຄື່ອງເນາະທຸກຄົນ. ຈະໃສ່ຫຍັງແດ່ລະນີ້? ໝາກເຜັດສອງໜ່ວຍ. ບໍ່ ເຄື່ອງປຸງນະ. ໝາກເຜັດສອງໜ່ວຍ ແລ້ວກະພິກໄທ ກະທຽມ ເກືອ ແປ້ງນົວ ນ້ຳຕານ ກະທຽມ. ເກືອໃສ່ລະ? ຍັງ. ເບິ່ງ ຂ້ອຍໃສ່ເອງວະ ເອົາມາ. ນີ້ເກືອນີ້ ນີ້. ດຽວຂ້ອຍຫຍິບໃສ່ເອົາ ເກືອນີ້ເອົາຫຍິບໜຶ່ງພໍແລ້ວ ຊີອິ້ວມີຢູ່ເນາະ. ຊີອິ້ວຍັງຢູ່. ເກືອຫຍິບໜຶ່ງພໍ. ນ້ຳປາ. ເອົາແຕ່ຊີອິ້ວກໍພໍແລ້ວ. ຢ່າງໜ້ອຍກໍໜ້ອຍໃຫ້ເນາະ. ເກືອນິດໜຶ່ງໂພດ. ເຄື່ອງເອືອບທຸກຄົນ ປາດໂທ້ ເຮັດອັນນີ້ມານີ້ບໍ່ແມ່ນທຳມະດາເດີ ຫົວສີໄຄ ພິກໄທເນາະ ເອືອບຄັກໆ ຫອມໆ ບໍ່ເຄີຍກິນຈັກເທື່ອທຸກຄົນ ໃນມື້ນີ້ແຫຼະຊິເປັນຄັ້ງແລກ ກິນພັດໄດ້ກິນຮອດເລືອດພຸ້ນນະ ປາດຕິໂທ້ ຄັ້ງແລກໃນຊີວິດ. ໄປກັບໄອ້ອົ້ນເທື່ອດຽວເນາະ ໄປກັບບ່າວອົ້ນເທື່ອດຽວນະ. ເຮົາບໍ່ໄດ້ເອົາຄົກນ້ອຍໄປນຳໄອ້ອົ້ນ ຕຳໃສ່ໝາກຫີນເອົາເນາະ. ແຕ່ກໍຄືຊິເອົາຫົວກະທຽມ ເອົາພິກໄທ ເອົາຫຍັງໄປນຳຢູ່. ມີຢູ່ຄົກນ້ອຍ ຂ້ອຍມີເດ້ ເບົາໆໜຶ່ງ. ຄົກອັນນັ້ນຫັ້ນເດ້ ຄົກອັນຕະກີ້ ຄົກເຫຼັກຕະກີ້ຫັ້ນນະ. ຄົກສະແຕນເລດ. ເບົາໆໜຶ່ງ. ໄປໂລດເນາະ ມັນສະບາຍເນາະ. ຫຼືວ່າຊິເຮັດແບບອັນນ່າ ເຮັດແບບຄົນຢູ່ໃນປ່າເອົາຫວາ. ໂອ້ຍ ໄວ້ເຊີ ມີແຕ່ເພິ່ນ ຄັນແມ່ນຕຸກ ມີຕຸກກໍບອກວ່າມີບັ້ງໄມ້ເອົາເດ້. ເອີ ບໍ່ຕ້ອງເອົາໄປຊັ້ນ ເອົາບັ້ງໄມ້ເອົາ ເທ່ກວ່າ. ເຮັດໃຫ້ມັນຍາກໜ້ອຍໜຶ່ງ ກິນຈັ່ງແຊບ. ຈັກຊິໄດ້ກິນຫຍັງບໍ່ຮູ້ ເວົ້າໄປກ່ອນ. ກຽມເຄື່ອງນອນໄປນຳກັນຕິ. ໂອ້ ຂ້ອຍຄືຊິເອົາເສື້ອແຂນຍາວກັບເອົາອັນຜ້າຫົ່ມໄປຜືນໜຶ່ງ ຜ້າຫົ່ມນ້ອຍໆ. ເຈົ້າຄືບໍ່ຊວນໄອ້ອົ້ນເຮັດອັນບ່ອນນອນ? ນີ້ແຫຼະ ຂ້ອຍກໍຊວນຢູ່ນີ້ ຊວນເຮັດບ່ອນຢູ່ຢູ່. ໄອ້ອົ້ນແຮ່ງບໍ່ມີບ່ອນຢູ່ຢູ່ ບ່ອນຢູ່ລາວກໍພໍເອົາຖິ້ມລະ ໄປຕາກຜ້າຫົ່ມວ່າຊັ້ນເດ ຕາກຜ້າຫົ່ມກໍບໍ່ໄດ້. ດຽວຊິເອົາອັນນັ້ນພ້ອມ ດຽວຊິເອົາປາດຸກໄປເອົາປາເຄິງພ້ອມ ໄປໃສ່ເບັດປາເຄິງ ບາງທີໄດ້ກໍໃຫ້ສາວນ້ອຍໄປຂາຍເນາະ. ບໍ່ໄດ້ຂາຍດົນແລ້ວ ປີນີ້ບໍ່ໄດ້ຂາຍປາເຄິງຈັກບາດເລີຍຫວາ. ຮະ ຈັ່ງວ່າ ເກືອບກ່ອນ. ອ້າວ ລາດເລີຍ ເອົາອັນນ່າ ເຄື່ອງປຸງໃສ່ກ່ອນເນາະ. ບໍ່ກ້າຖ່າຍອັນນີ້ປານໃດ ດຽວມັນຊິຕິດລິຂະສິດ. ແຕ່ບໍ່ແມ່ນຕິດລິຂະສິດ ຕິດເຫຼືອງ. ຕິດແດງຍັງພໍທົນເດ້ ຕິດເຫຼືອງນີ້ພໍເລີຍ. ຕິດແດງຕິພໍເລີຍນະ. ຕິດແດງອະຍັງບາງເທື່ອ ຕິດເຫຼືອງນີ້ບໍ່ຮູ້ວ່າຕິດໝ່ອງໃດເດ້ ຕິດແດງມັນຍັງບອກເຮົາວ່າຕິດໝ່ອງນັ້ນໝ່ອງນີ້ເດ້. ໃສ່ນີ້ໃສ່ ພໍດີຊິເບິດລະ ເອົາມາເລີຍຊະ. ຟຶດໆໆໆໆ. ເອົາຫຼາຍເນາະ ຈັ່ງຫົວ. ໄດ້ລະ ໂອ້ ເອົາຊີອິ້ວມາ ຂ້ອຍເຮັດເອງ. ແມ່ນຫຍັງຫັ້ນ? ນົວ. ເຂົາຍັງບໍ່ໄດ້ໃສ່ເທື່ອຫວາ? ໃສ່ແລ້ວ ຍັງໃສ່ອີກ. ໂອ້ ກະໂພດໂພ. ພໍແລ້ວ ພໍແລ້ວ ເຄັມ. ພໍລະ ດຽວຂ້ອຍຊິຕຳແຈ່ວສົ້ມພ້ອມ. ຕຳແຈ່ວສົ້ມກັບຫຍັງ? ກັບນີ້ແຫຼະ. ຕຳແຈ່ວ. ໂອ້ ມັນແຈ້ງບໍ່ທຳມະຊາດຈັ່ງໃດຫຸ. ທຳມະຊາດປານນີ້. ແທ້ກໍ ແຈ້ງຫຼາຍ ແຈ້ງໂພດ. ແຈ້ງໂພດແຈ້ງໂພ. ມັນອັນຄຽງເນາະ ມັນເຕົານ້ອຍແລ້ວ. ປາດ ຊິໄດ້ກິນຂອງແຊບມື້ນີ້ແລ້ວ. ພໍ່ສົດບອກວ່າຍອດຊີ້ນນະແມ່ນອົ້ນ ພໍ່ສົດວ່າ. ລອງເບິ່ງດູວ່າຊິແຊບແທ້ບໍ່. ຍອດຊີ້ນແມ່ນໝາ ຍອດປາແມ່ນອ້ຽນ. ເອີ ຍອດຊີ້ນແມ່ນໝາເນາະ. ຍອດປາແມ່ນອົ້ນວ່າຊັ້ນ. ຍອດປາ ກໍຍັງວ່າຢູ່ ມັນຄືບໍ່ຄ່ອງກັນວະ. ອ້າວ ເສຍດາຍຢູ່. ຮະ ດຽວປີ້ງກ່ອນທຸກຄົນ ດຽວໂຕຊິຕຳແຈ່ວສົ້ມໄປກັບ. ຄົວບ້ານໆ ທຸກຄົນ. ລະວັງເດີອູເດີ ບໍ່ຕ້ອງໃກ້ຫຼາຍເດີ. ເອີ ຮູ້ແລ້ວ. ບໍ່ຮູ້ດອກ. ແຕ່ໂຢຍກຳລັງຊິຕຳ. ມີເຫັດດິບບໍ່? ມີຢູ່ນີ້. ໄປເກັບມາຫວາ? ປ້າຈົນປວດຂາ ເປັນຫຍັງປ້າ? ຄັ້ງແລກ. ຊິພໍຢູ່ບໍ່ເຊີ? ເອີ ພໍແລ້ວລະ. ພໍແລ້ວ. ໃສ່ຫຍັງຫຼາຍ ເຜັດ. ດຽວທຸກຄົນຊິບໍ່ຮູ້ວ່າ ດຽວຊິມາເລົ່າໃຫ້ຟັງວ່າ ໄອ້ອົ້ນກັບສາວນ້ອຍນີ້ເປັນຫຍັງກັບອູ. ທີ່ຈິງເປັນພີ່ນ້ອງກັນເດ້ ພີ່ນ້ອງຊັ້ນຈຳອີກ ເພາະວ່າແມ່ສາວນ້ອຍຫັ້ນເປັນນ້ອງສາວຂອງແມ່ຕູ້ສີ ເປັນນ້ອງສາວຫຼ້າ. ມ່ຕູ້ສີເດ້ຊັ້ນ. ແມ່ຕູ້ສີເປັນ ເພິ່ນບໍ່ມັກໝາກໝີ່ຫວາ? ອັນບ່ວງໃຫ້ຂ້ອຍດ້ວຍ ໂອ້ນຢູ່ໃສ? ແມ່ຕູ້ສີນີ້ກັບແມ່ຕູ້ຫ້ຳນີ້ຫ່າງກັນຫຼາຍບໍ່ ສາວນ້ອຍ? ເນາະ ແຕ່ວ່າແມ່ຕູ້ຫ້ຳລາວເປັນພະຍາດເນາະ. ອັນຕູ້ຫ້ຳລາວເປັນນ້ອງຫຼ້າໝູ່ ເນາະ ເປັນນ້ອງຫຼ້າໝູ່ ແຕ່ວ່າເສຍລະເດີ ເສຍໄດ້ຈັກປີແລ້ວວະ ສາມແລ້ວວະ. ນ້ຳຕານເດ ໄວເນາະ ໄວຂະໜາດ ແປັບດຽວໜຶ່ງ 3 ປີລະ. ຖ້າຈະຢູ່ຕຳແຈ່ວ ແຕ່ມັນກໍແຕ່ງກັນແປງ ຈັກໜ້ອຍຄ່ອຍແຕ່ງກໍໄດ້. ມື້ນີ້ຖືວ່າສຸດໆເດ້ມື້ນີ້. ມາເປັນ ຮະ? ຈະໃຫ້ມັນຊິແຂງ ມັນແຂງໃຫ້ດົນ. ອັນນີ້ນັ່ງກິນຊີ້ນ ກິນຊີ້ນແລ້ວວ່າ ຮ້ອຍຢູ່ຕິ 100% ຢູ່ຕິ ເຮັດເລືອດນີ້. ປາກນີ້ລອຍຢູ່. ເອົາປາເຄິງມາເຮັດເລືອດແປງປາເຄິງບໍ? ກິນແບບໃໝ່. ສາວນ້ອຍ ເຈົ້ານີ້ຮຽນລຸ້ນກັບສາວປີຫວາ? ຖ້ວຍໃສ່ແຈ່ວດູ. ຈົບ ມ.6 ຫວາ? ຖ້ວຍນ້ອຍໃສ່ແຈ່ວດ້ວຍ. ຮັບຈົບ ມ.6 ຄືດຽວ. ໂອ້ ເຈົ້າກໍຈົບ ມ.6 ຫວາ? ຄັບ. ເອີ ເຂົາບໍ່ມີມືເອົາຖ້ວຍ ເອີ ສາວນ້ອຍເອົາເຮີແມ່. ສາວນ້ອຍເອົາໃຫ້ແດ່. ເຂົາກໍຮຽນລຸ້ນດຽວ ໄດ້ສອງມາຄ້າງ ປ.5. ເບິ່ງແຈ່ວກິນສົ້ມ ເບິ່ງແຈ່ວອັນສົ້ມໂຕຍ ຄືແຈ່ວອັນກິນສົ້ມຂ້ອຍນີ້ແຫຼະ. ຍັງບໍ່ທັນແລ້ວ. ປ້າ ບໍ່ມີນ້ຳປາຫວາ? ນີ້ ນີ້ຍັງໜ້ອຍໜຶ່ງ. ໝົດລະ. ຍັງໜ້ອຍໜຶ່ງ. ໃສ່ເກືອ. ໃຊ່ ຍັງນ້ອຍແທ້. ມາດູ ມາດູ ໃສ່ໂລດນະ. ອັນ ຊື້ເລືອດແປງ ໄປໄດ້ປາບໍ່ໄດ້ໃສ່ ຊື້ເອົາ. ອ້າຍ ອ້ນ ເສຍຊື່ເດ້ນີ້. ໂອ້ ໃຫ້ໄດ້ຊື້ປາກິນນີ້. ເອີ ໄດ້ຊື້ປາ. ຕາຍ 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 ເສຍຊື່ຊ່າງອ້ນເບິດ. ເອົ້າ ມັນບໍ່ໄດ້ໄປແລ້ວເນາະ. ເສຍຊື່ນາຍພານໝົດເວີຍ. ອ່ະ ຖ້າແລ້ວກໍຈັ່ງກິນ. ພາກໍຕື່ນນອນທຸກຄົນ. ໂອ້ຍ ມື້ຄືນນີ້ໂທລະສັບ ຢືມໂທລະສັບອູຄຳຖ່າຍທຸກຄົນເນາະ. ຖ່າຍລະ ຖ່າຍໄດ້ປະມານ 6 ນາທີນີ້ແຫຼະ ຕອນກິນ ຫຼົງລົບວ່າຊັ້ນ. ໂອ້ຍ ຖ່າຍຄືນນີ້ຕື່ນເຊົ້າຖາມເອົາລົບ ງຶດເລີຍ ງຶດແທ້ງຶດວ່າ ຖ່າຍຕອນກິນນະ. ຄັ້ງແລກທີ່ໂຕ້ຍກິນເນາະທຸກຄົນເນາະ ໂຕ້ຍຊິມາເລົ່າໃຫ້ຟັງທຸກຄົນ ມື້ວານນີ້ນະ. ຂໍຊອກໝ່ອງຕັ້ງກ່ອນເນາະ ປວດແຂນ. ມື້ວານນີ້ທຸກຄົນເນາະ ໂຕ້ຍກະກິນຊີ້ນອົ້ນນີ້ເປັນຄັ້ງແລກເນາະ ຖືວ່າເປັນຄັ້ງແລກໃນຊີວິດອີ່ຫຼີເດ້ ເປັນການເປີດມຸມມອງໃໝ່ໆເນາະທຸກຄົນເນາະ. ໄປກິນທຸກຄົນ ສຳລັບໂຕ້ຍນີ້ບໍ່ແທ້ເດ້. ມື້ວານນີ້ໄປກິນເລືອດແປງເນາະ ໂຕ້ຍກໍກິນຫຼາຍຄຳຢູ່ເດ້ ແຕ່ວ່າເວລາກິນໄປປຸບນີ້ນະ ໂຕ້ຍກໍບໍ່ໄດ້ຮູ້ສຶກເຖິງຄວາມພິເສດຂອງມັນ ບໍ່ໄດ້ຮູ້ສຶກເຖິງຄວາມພິເສດຂອງການກິນເລືອດແປງອົ້ນເນາະ. ໂຕ້ຍວ່າມັນກະຄືເລືອດເປັດຊື່ໆ ມັນກະຄືເລືອດແປງເປັດເນາະທຸກຄົນເນາະ. ແລ້ວກະປີ້ງຊີ້ນເນາະທຸກຄົນເນາະ ປີ້ງຊີ້ນມັນເນາະ ປີ້ງຊີ້ນມີ ຊິມີຄວາມພິເສດມັນໜ້ອຍໜຶ່ງເນາະທຸກຄົນ. ແຕ່ວ່າໂຕ້ຍກະບໍ່ໄດ້ຮູ້ສຶກເຖິງຂັ້ນແບບວ່າ ໂອ້ ວ້າວ ຕ້ອງວ່າແຊບ ແຊບຈົນແບບວ່າ ມັນຄັກ ເທື່ອໜ້າມັນຕ້ອງຊື້ກິນອີກຊີ້ນະທຸກຄົນ ມັນກະບໍ່ເຖິງຂັ້ນນັ້ນເນາະ. ເປັນຄັ້ງແລກໃນຊີວິດອີ່ຫຼີ ເພາະວ່າເປັນບ່ອນທີ່ໂຕ້ຍຫາເອງກັບລາວເນາະທຸກຄົນ ໂຕ້ຍເຫັນເອງ. ຄັນວ່າໃຫ້ໄປຊື້ກິນ ຫຼືວ່າຄົນອື່ນຫາມາໄດ້ລະມາເຮັດກິນຫັ້ນນະ ໂຕ້ຍກະບໍ່ກິນໃດ໋ທຸກຄົນ ໂຕ້ຍບໍ່ເຄີຍກິນເລີຍ. ມື້ວານໄດ້ກິນ ແຕ່ກະກິນແບບຫຽງໆໜ້ອຍໜຶ່ງນະທຸກຄົນ ກິນເຂົ້າໜ້ອຍໆ ແລ້ວກະຊີມ ແຕ່ວ່າກະສຳລັບຊີ້ນມັນເນາະ ສຳລັບໂຕ້ຍ ສຳລັບຊີ້ນມັນເນາະ ເວລາກິນເຂົ້າໄປມັນຊິແບບວ່ານຸ້ມໆ ນຸ້ມໆ ແຕ່ມັນກະມີລົດຊາດຂອງມັນແຫຼະ ຂອງອົ້ນ. ແຕ່ວ່າໂຕ້ຍມັກອົ້ນກະຄືມັນບໍ່ມີກິ່ນສາບເລີຍທຸກຄົນ ມັນບໍ່ມີກິ່ນສາບຄືກັບໂຕໜູອູ່ເລີຍ. ເວລາກິນແລ້ວມັນບໍ່ໄດ້ຂິວ ບໍ່ໄດ້ອີ່ຫຍັງຫັ້ນນະ ບໍ່ຊັ້ນຄັນວ່າມີກິ່ນຂິວ ມີກິ່ນສາບແລ້ວໂຕ້ຍຊິກິນບໍ່ໄດ້ເລີຍທຸກຄົນ ເລື່ອງຊີ້ນແບບນີ້ນີ້ນະ. ແຕ່ປົກກະຕິໂຕ້ຍບໍ່ກິນເນາະ ກະເລີຍພໍມາລະມັນບໍ່ມີກິ່ນສາບ ມີຫຍັງ ໂຕ້ຍກະພໍກິນໄດ້ນະທຸກຄົນເນາະ. ສຳລັບປີ້ງມັນເດ້ເນາະ ແຕ່ວ່າໄສ້ມັນຫັ້ນກິນບໍ່ໄດ້ເລີຍທຸກຄົນ ຄືທາງໃນມັນຫັ້ນນະທຸກຄົນເນາະ ທາງໃນໄສ້ມັນບໍ່ມີໄສ້ອ່ອນອີກໃດລະ ມີແຕ່ໄສ້ແກ່ລະ ຂີບນັ້ນແຫຼະທຸກຄົນເນາະ. ແຕ່ມັນບໍ່ໄດ້ມີກິ່ນເໝັນກິ່ນຫຍັງດອກທຸກຄົນ ບໍ່ມີກິ່ນຫຍັງເລີຍ. ແຕ່ວ່າສິ່ງທີ່ມັນກິນກໍຄືຮາກໄມ້ໄຜ່ເນາະ ເປັນໄມ້ໄຜ່ໄມ້ຊອດ ມັນກິນແບບຄ້າຍໆແບບ ເອົາໄມ້ມາບົດລະອຽດ ເອົາມາຕຳໆໆ ບົດລະອຽດຫຍັງປະມານນີ້ນະທຸກຄົນເນາະ. ໂຕຍກໍເລີຍບໍ່ໄດ້ກິນຈັກຄຳເລີຍ ໄສ້ມັນ. ແຕ່ສຳລັບຊີ້ນມັນທີ່ກິນນີ້ກໍຄືມັນນຸ້ມເນາະທຸກຄົນ ມັນນຸ້ມ ແລ້ວມັນກະນຸ້ມໆ ຫວານໆ ໜ້ອຍໜຶ່ງເນາະ. ແຕ່ສຳລັບວ່າຊິໃຫ້ພິເສດບໍ່ ໂຕຍກໍຍັງບໍ່ເຫັນຄວາມພິເສດເທື່ອ ກິນຊີ້ນໝູດີກວ່າສຳລັບໂຕຍເດີ. ກັບເລືອດແປງຄືກັນ ຄັນວ່າໄປຊື້ໂຕອົ້ນນີ້ລາຄາມັນແພງເນາະ ມັນ 1000 ກວ່າບາດພຸ້ນແຫຼະທຸກຄົນ. ສ່ຳໂຕທີ່ໂຕຍໄດ້ມື້ວານນີ້ຫັ້ນນະ ໂຕດຽວຫັ້ນນະ ມາກິນນີ້ມັນກະບໍ່ໄດ້ວ່າຊິ ໂອ້ ວ້າວ ຊີ້ນະ ມັນບໍ່ໄດ້ເຖິງຂັ້ນນັ້ນນະທຸກຄົນເນາະ ແຕ່ກະພໍກິນໄດ້ທຸກຄົນເນາະ. ກໍເລີຍວ່າລອງກິນເບິ່ງ ແຕ່ມັນກໍເປັນການທີ່ແບບແປກໃໝ່ທຸກຄົນ. ສຳລັບເລືອດແປງໂຕຍກະໃຫ້ 10 ນີ້ກະ ສຳລັບໂຕຍມັນກະຄືເລືອດເປັດຫັ້ນແຫຼະ ແຊບຢູ່ ກະແຊບຄືເລືອດເປັດຫັ້ນແຫຼະ ມັນບໍ່ໄດ້ມີຫຍັງພິເສດເລີຍ. ສຳລັບມີແຕ່ ໂຕຍມີແຕ່ປີ້ງຊີ້ນ ປີ້ງອົ້ນນີ້ ໂອເຄຢູ່ ປີ້ງອົ້ນມັນກະພໍໄດ້ເນາະທຸກຄົນເນາະ ມັນຊີ້ນມັນນຸ້ມ ມັນກຸບເນາະ. ອ່ະ ທຸກຄົນເນາະ ການເຂົ້າປ່າຂອງໂຕຍຄັ້ງແລກທຸກຄົນ ປາດໂທ້ ເມື່ອຍເລີຍ ຕື່ນເຊົ້າມາເມື່ອຍແທ້ ລອຍວ່າທຸກຄົນ ເມື່ອຍແບບລອຍເລີຍ ປວດຕົນແບບວ່າ ແຕ່ປວດຕົນປວດໂຕບໍ່ ກໍບໍ່ເຖິງຂັ້ນປວດຕົນປວດໂຕ ແຕ່ວ່າເມື່ອຍມື້ວານນີ້ ຢາກຫຼັບແຮງນະທຸກຄົນເນາະ. ເອົາເປັນວ່າໃຜທີ່ມັກຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມຊ່ອງໂຕຍໂຍຍສອງລໍ້ພາເລາະແດ່ເດີ ເພື່ອເປັນກຳລັງໃຈໃຫ້ໂຕຍຄລິບຕໍ່ໄປ. ສຳລັບຄລິບນີ້ ບາຍບາຍທຸກຄົນ ສະບາຍດີ.